ນີ້ສຳຄັນເດ້ຍາດໂຍມ ຂໍ້ທີນີ້ນະ. ບໍ່ ອາຈານເປດລະເປັນເຈົ້າຄະນະເຂດ ເປັນຮອງເພິ່ນ. ຍາມບຸນ ເອີ້ນວ່າບຸນປະເພນີເນາະ ບຸນສົງການ. ແມ່ນແຫຼະ ແມ່ນແຫຼະ ອາຈານເປດ. ຄົນຈະເກີດອຸບັດຕິເຫດຫຼາຍ ຍ້ອນວ່າມາຈາກການດື່ມເຄື່ອງມຶນເມົາ ແມ່ນບໍ່? ນະ ເມົາມັນຂາດສະຕິນະ ບາງເທື່ອແລ່ນລົດ 60 ກໍຄື ໂອ້ຍ ສ່ຳ 20 ນີ້ນະ ຍ້ອນວ່າເຈົ້າຂອງມັນປະໝາດ ນັ້ນລະເພິ່ນວ່າໃຫ້ລະນຶກຢູ່ໃນໃຈເຮົາເປັນຄົນລາວຊາວພຸດ ຄວນມີສິນຫ້າປະຈຳໃຈ ນີ້ ເຖິງຊິບໍ່ມີຕະຫຼອດໄປ ໄດ້ໃນຊ່ວງໄລຍະໜຶ່ງກໍເປັນການດີ ເໝືອນພໍ່ໃຫຍ່ແມ່ໃຫຍ່ມານັ່ງພັກນີ້ ບໍ່ໄດ້ເຮັດຜິດສິນຫ້ານີ້ແມ່ນບໍ່? ນັ້ນລະ ເຖິງຊິໄດ້ໄລຍະໜຶ່ງກໍເປັນການດີນະ ຖ້າວ່າເຮັດໄດ້ເລີຍກໍຄວນມີ ຄວນປະພຶດ ເປັນສິນຂອງຄົນເດີ ເປັນສິນຂອງມະນຸດເດ້ ສິນຫ້າບໍ່ແມ່ນສິນຂອງຊາວພຸດຊື່ໆເດ້ ພໍ່ອອກແມ່ອອກເຮົາ ສິນຂອງມະນຸດນະ ຜູ້ໃດຈະເກີດເປັນມະນຸດໄດ້ກໍຍ້ອນວ່າເຈົ້າຂອງນັ້ນມີສິນຫ້າ ຖ້າວ່າບໍ່ມີສິນຫ້ານີ້ ໂອ້ຍ ມັນໄປເກີດເປັນອະບາຍຍະພູມນະ ເປັນສັດນະລົກ ເປັນເປດ ເປັນອະສຸລະກາຍ ເປັນສັດເດຍລະສານ ຜູ້ບາງຄົນວ່າ ໂອ້ ຂ້ານ້ອຍບໍ່ເຄີຍເຫັນສັດນະລົກ ບໍ່ເຄີຍເຫັນຜີເປດ ບໍ່ເຄີຍເຫັນອະສຸລະກາຍ ເຮົາເບິ່ງໄກໆ ເບິ່ງສັດເດຍລະສານ ເປັນໝູ ເຫັດ ເປັດ ໄກ່ເຮົານີ້ນະ ໝູ ໝາ ເປັດ ໄກ່ນີ້ ເຖິງເຮົາວ່າຊິບໍ່ມີ ມັນກໍມີແມ່ນບໍ່? ມັນກໍເຫັນໃນງົວຄວາຍນີ້ ເອີ້ນວ່າເດຍລະສານ ແປວ່າຜູ້ຍ່າງໄປທາງຂວາງ ເອົາກະໂຕໄປທາງຂວາງ ເຫັນບໍ່? ງົວຄວາຍມັນຍ່າງເອົາກະໂຕໄປທາງຂວາງ ບໍ່ຄືເຮົາໄດ້ຢືນໄດ້ແມ່ນບໍ່? ຫັ້ນນະ ນັ້ນລະ ນັ້ນລະ ເໝືອນແບບຕາເວັນນີ້ ເຖິງເຮົາວ່າບໍ່ມີ ມັນກໍມີ ເຖິງວ່າບໍ່ເຫັນມັນກໍມີຢູ່ເປັນທຳມະຊາດ ເຖິງເຊື່ອຫຼືບໍ່ເຊື່ອກໍຕາມ ມັນມີຢູ່ຄວາມເປັນຈິງມັນຕົງນັ້ນນະ ຄວາມຈິງກໍຍ່ອມມີຕົງນັ້ນ ນັ້ນລະ ເພິ່ນຍັງປ້ອງກັນໄວ້ ປ້ອງກັນໄວ້ໃຫ້ເຮົາມີສິນຫ້ານີ້ລະ ສີລະກະຖາ ຕໍ່ມາກໍຄືສັກກະກະຖາ ກໍຄືຜົນຂອງການເຮັດຄວາມດີ ພໍ່ອອກແມ່ອອກເຮົາ ຜົນຂອງການເຮັດຄວາມດີຄືຫຍັງ? ຜົນຈາກການໃຫ້ທານ ນີ້ ຜົນຈາກການຮັກສາສິນ ເຮົາໄດ້ໄປຂຶ້ນສະຫວັນນະ ສະຫວັນມັນມີຫົກຊັ້ນແມ່ນບໍ່ ພໍ່ອອກແມ່ອອກເຮົານະ ຊັ້ນທີ່ຢູ່ໃກ້ເຮົານີ້ແມ່ນພູມມະເທວະດາ ລຸກຂະເທວະດາ ຢູ່ໃນຕົ້ນໄມ້ນີ້ນະ ເທວະດາຢູ່ໃນຕົ້ນໄມ້ນີ້ນະ ແລ້ວກໍຕໍ່ມາສະຫວັນຊັ້ນດາວະດຶງ ຊັ້ນພະຍາອິນເປັນພະລາຊາໃນຫ້ອງສະຫວັນຊັ້ນນີ້ ຕໍ່ມາຊັ້ນຕຸສິຕາ ບໍ່ ຄົນທີ່ມີຄວາມສຸກ ມີເງິນມີຄຳ ລ່ຳລວຍຖານະ ມີຍົດຖາບັນດາສັກ ຜູ້ໃດກໍຢາກມີ ຍ້ອນວ່າເຂົານັ້ນມີບຸນ ບຸນເກົ່າມາຕໍ່ເອົາບຸນໃໝ່ ເຂົາໄດ້ບຸນ ຈາກເຂົາຈັ່ງຮັ່ງຈັ່ງມີ ແມ່ນບໍ່? ນັ້ນເດ້ ນັ້ນລະ ເຮົາເຮັດບຸນເຮັດກຸສົນມັນກໍບໍ່ໄດ້ສູນຫາຍໄປໃສ ເໝືອນເຮົາໃຫ້ທານນີ້ນະ ອານິສົງຂອງທານກໍຍ່ອມເປັນທີ່ຮັກຂອງຄົນ ແລະ ເທວະດາທັງຫຼາຍນີ້ ຄົນກໍຮັກ ເທວະດາກໍແພງນະ ສອງ ຄົນດີມີສິນທຳ ສັດຕະບຸລຸດ ພໍ່ແມ່ຄູບາອາຈານກໍຍ່ອມຄົບຫາຜູ້ໃຫ້ທານ ແມ່ນບໍ່ນະ ຜູ້ມີສັດທາ ຄູບາອາຈານທີ່ເຂົ້າມາອະນຸເຄາະໄດ໋ ຍ່ອມຄົບຫານີ້ນະ ສາມ ຍ່ອມມີຊື່ສຽງທີ່ດີງາມຂະຈອນໄປທຸກສາລະທິດ ກິ່ນຫອມທີ່ຊວນລົມກໍຄືກິ່ນຫອມຄຸນງາມຄວາມດີ ກິ່ນຫອມສິນຫອມທຳເນາະ ນະ ອັນນີ້ລະ ເອີ້ນວ່າຍ່ອມມີຊື່ສຽງທີ່ດີງາມຂະຈອນໄປທຸກສາລະທິດ ສີ່ ເຮັດຕາມທຳມະຂອງພໍ່ອອກແມ່ອອກທີ່ຄວນມີ ຄວນປະພຶດ ຄວນປະຕິບັດ ແລ້ວກໍຄາລະວາດສະທຳ ເປັນຜູ້ບໍ່ເຫີນຫ່າງຈາກຄາລະວາດສະທຳນະ ຜູ້ໃຫ້ທານນີ້ຍ່ອມເຮັດຕາມຄາລະວາດສະທຳເນາະ ທີ່ຫ້າເນາະ ບັດນີ້ເນາະ ທີ່ຫ້າ ກໍຫຼັງຈາກລົມຫາຍໃຈຈາກໄປແລ້ວ ມີສຸຄະຕິໂລກສະຫວັນໃຫ້ໄດ້ອອກນະ ອານິສົງຂອງການໃຫ້ທານນະ ມັນມີຢູ່ຫ້າປະການ.